ມື້ນີ້ຊິມາເຮັດກະຍໍຈືນແບບບ້ານເຮົາ. ກ່ອນອື່ນເບິດກະມີຊີ້ນ ມີກຸ້ງ ມີເສັ້ນຮ້ອນ ເຫັດຫູໜູ ເຫັດຫອມ ຫົວຜັກບົ່ວໃຫຍ່ ເກືອ ແປ້ງນົວ ພິກໄທ ຜົງຂະນໍ ນ້ຳມັນຫອຍ ແລ້ວກະໃສ່ນ້ຳປາໜ້ອຍໜຶ່ງ ໃສ່ໄຂ່ ເອົາແຕ່ໄຂ່ເຫຼືອງມັນ ແລ້ວກະຊາວໆໄປ ສຸດທ້າຍກະມາໃສ່ໝາກຖົ່ວງອກບາດນີ້ນະ ແລ້ວກະຊາວໄປຕໍ່ ແລ້ວກະມາຕຽມເຮັດນ້ຳທາແຜ່ນມັນບາດນີ້ນະ. ໃສ່ບຣາວຊູກາຫັ້ນບ່ວງໜຶ່ງ ນ້ຳຮ້ອນຫັ້ນສອງບ່ວງ ກະທິບັກພ້າວນີ້ສີ່ບ່ວງ ນ້ຳສົ້ມຫັ້ນບ່ວງໜຶ່ງ ຄົນໆໃສ່ກັນ. ລືມບອກເດີ ຕອນຂ້ອຍອັນນັ້ນພັດບໍ່ໄດ້ເອົານັ້ນ ມີແປ້ງອາໂກ້ຫັ້ນໃສ່ນຳເດີ ລືມບອກ. ແລ້ວກະຄົນໆເຂົ້າກັນຫັ້ນນະ. ແລ້ວກະມາໃສ່ແຜ່ນໂຕນີ້ ແລ້ວກະມາຕຽມທາບາດນີ້ນະ. ທາຫັ້ນທາເບື້ອງກ້ຽງເດີ ທາເບື້ອງກ້ຽງ ແລ້ວກະທາໄປແບບວ່າເປັນເຮັດເປັນຊຸດນະ ຊຸດລະຫ້າແຜ່ນ ຫຼື ຫົກແຜ່ນ ທາໄປຊ້ອນໆກັນໄປຈັ່ງຊີ້ຫັ້ນລະ. ເຮັດພາໄປສະຫຼຽງສະຫຼຽງໄປສີ່ຫ້າຊຸດ ບັດຊຸດແລ້ວລະຫັ້ນນະ ເຮົາທາໄປແລ້ວຄົບສີ່ຫ້າແຜ່ນ ແລ້ວເຮົາກໍມາປີ້ນທາງຫັ້ນນະ ປີ້ນທາງ ເອົາທາງທີ່ວ່າເຮົາບໍ່ໄດ້ທາຫັ້ນໄປໃສ່ຊີ້ນເດ້ ຫໍ່ຫັ້ນນະ. ອັນທີ່ວ່າເອົາມານ້ຳທານີ້ຫັ້ນບໍ ອັນນ່າ ກໍເພາະວ່າເຮັດ ເວລາເຮົາໄປທອດຫັ້ນນະ ມັນຊິບໍ່ຕິດກັນ ມັນຊິແປວ່າເປັນໃຜເປັນມັນ ມັນຊິບໍ່ຕິດກັນເປັນແຜ່ນປານໃດ ເວລາເຮົາເອົາລົງທອດຫັ້ນນະ. ແລ້ວນ້ຳສົ້ມຫັ້ນເຮັດບໍ່ໃຫ້ມັນລະເບີດຫັ້ນນະ ແບບເວລາເຮົາທອດຫັ້ນ ມັນຊິບໍ່ແຕກບໍ່ລະເບີດວ່າຊັ້ນຊະ. ແລ້ວແປ້ງອາໂກ້ຫັ້ນ ແປ້ງສາລີຫັ້ນ ມັນຊິເຮັດໃຫ້ມັນກອບ ແລ້ວກະນ້ຳຕານບຣາວຊູກາ ຊິເຮັດໃຫ້ສີງາມ ສີມັນຊິເຫຼືອງຫັ້ນນະ. ເວລາເຮົາຫໍ່ຫັ້ນກະພະຍາຍາມທີ່ວ່າ ເອົາມືຫັ້ນຮີດລົງໄປໃຫ້ມັນແປໆຫັ້ນນະ ບໍ່ໃຫ້ມັນມີລົມວ່າຊັ້ນຊະ ບໍ່ໃຫ້ມັນເປັນບັບໂບ້ຕອນເຮົາຫໍ່ຫັ້ນນະ. ຫໍ່ໄປ ຄີບຫໍ່ໄປຈົນເບິດ. ຂ້ອຍຫໍ່ນີ້ກໍໄດ້ 10 ປາຍອັນພຸ້ນລະ 18 19 ອັນພຸ້ນລະ ອັນບັກໃຫຍ່ເນາະ ເຮັດຫັ້ນນະ. ລອງເບິ່ງເດີ. ເດ້ ຫໍ່ແລ້ວກໍຊິເປັນປະມານນີ້ນີ້ ຫໍ່ກໍບໍ່ແລ້ວເທື່ອດອກ ຫັ້ນຍັງອີກນັ້ນລະ ແຕ່ວ່າເອົາມາໂຊໃຫ້ເບິ່ງວ່ານັ້ນ. ແລ້ວເຮົາກໍເອົາເຈ້ຍຫັ້ນມາປົກທາງເທິງເຈ້ຍໄຂ່ຫັ້ນນະ ແລ້ວກໍເຮັດເອົາວາງໄວ້ຕໍ່ ມັນຊິບໍ່ຕິດກັນໃດ໋ ວາງໄວ້ກໍໄດ້ເດ້ ແບບເວລາມັນຈືນຫັ້ນນະ ມັນຊິບໍ່ແຕກ ມັນກໍບໍ່ຕິດກັນນະ ມັນເປັນຂອງໃຜຂອງມັນເດ້. ຄັນເຮົາເຮັດແບບນີ້ນະ ເຮັດເອົານ້ຳທານີ້ນະ ຄັນເຮົາເອົາຈຸ່ມນ້ຳຊື່ໆຫັ້ນ ບັດເຮົາເອົາອີ່ກ່ອນລົງທອດນີ້ ຕິດກັນໄດ້ເປັນແຜ່ນໄປໂລດ. ອັນນີ້ນີ້ບໍ່ ມັນເປັນຂອງໃຜຂອງມັນຢູ່ຫັ້ນນະ ທອດໄປນັ້ນລະ ມັນກໍຊິບໍ່ລະເບີດ ແລ້ວກໍກອບ ແຊບ. ລອງເຮັດເບິ່ງເດີ. ເດ້ ຈືນແລ້ວລະກະຊິປະມານນີ້ລະ. ເອົາ ໄປຕຽມກິນກັນເດີ. ເອົາ ບາຍບາຍ. ຂອບອົກຂອບໃຈທີ່ເຂົ້າມາເບິ່ງຄລິບ.